ຄ່າໄຟ ຄ່າໄຟ ພັດໜຶ່ງທອນເທົ່າໃດ? ດຽວນີ້ແພງເນາະ ອາກາດມັນຮ້ອນ ແມ່ນ ເປີດແອດຸ. ພັດໜຶ່ງທອນ 16,000. ໂດຍ ຄັບ ໂດຍ ຂອບໃຈ. ອ້າວ ໄດ້ບິນໄປ ເຮັດອະໄລກິນປາ? ວ່າຊິແກງ ຢາກເບິ່ງໂຕມັນກ່ອນ ຈັກໃຫຍ່ຈັກນ້ອຍ ຄັນນ້ອຍກໍຊິປ່ອຍຄືນ. ປາໝູມັນກໍສ່ຳນີ້ແຫຼະເນາະ ກິນຜູ້ດຽວໄດ້ແຫຼະ ພາຊິມາກິນນຳ ເຂົາຈັດ ໂຕນ້ອຍຫຼືໂຕໃຫຍ່ວະ? ຍັງນ້ອຍຢູ່ບໍ່? ກໍໃຫຍ່ເລີຍລະ. ອັນນີ້ຄືປາໝູນະຈ້າ ປາໝູ ຍໍທໍ່ກັນມາ ທໍ່ນ້ອຍພໍດີໄດ້ແກງເລີຍ. ກະໃສ່ນີ້ແຫຼະ ເຂົ້ານີ້ເນາະ. ປາຫຍັງ? ປາໝູ ປາແຂ້ວໄກ່ ບ້ານເຮົາເອີ້ນປາແຂ້ວໄກ່ ປາໝູ ເປັນປາຫາຍາກເດ້. ໃຜເຄີຍກິນຊິຮູ້ວ່າປາໝູເປັນປາທີ່ມີລົດຊາດແຊບ ເນື້ອອ່ອນຫວານພີ່ນ້ອງ. ມື້ນີ້ບໍ່ມີແນວກິນກໍເລີຍຈັບຂຶ້ນມາກິນຈັກສັກ 10 ໂຕ ມາຊີມວ່າຊິແຊບ ມາກິນນຳກັນມາເດີພີ່ນ້ອງ. ນີ້ປາໝູ ແຕ່ຄາວຍັງນ້ອຍນະ ມັກ ແຕ່ມັນບໍ່ໄດ້ຫາໄດ້ງ່າຍໆ ມັນຫາຍາກ. ຍັງນ້ອຍນະ ກໍເລີຍລ້ຽງ ມັນເປັນເນື້ອມັນຊິອອກຫວານໆດອກ ຖ້າໃຜເຄີຍກິນຊິຮູ້ວ່າປາໝູ ປາແຂ້ວໄກ່. ອັນນີ້ກໍບໍ່ແມ່ນໄຊນ້ອຍເດ້ເນາະ ໄຊມັນແບບວ່າເລີຍກາງໆເດ້ ເພາະວ່າເວລາຖືກມອງເຮົາຫາສະໄໝກ່ອນກໍມັນຊິຢູ່ປະມານໄຊນີ້ແຫຼະ ໄຊແບບວ່າມອງສອງມອງສາມຫັ້ນນະ ປາໝູຊິປະມານນີ້. ສ່ວນໂຕໃຫຍ່ໆມັນກໍຄົນລະສາຍພັນ ອັນນັ້ນຊິເປັນປາໝູ ອັນນີ້ຊິເປັນປາແຂ້ວໄກ່. ມາຈ້າພີ່ນ້ອງ ມາກິນນຳກັນຈ້າ. ສະບາຍດີອີກເທື່ອໜຶ່ງເດີຈ້າພີ່ນ້ອງ ບໍ່ໄດ້ພໍ້ກັນຫຼາຍມື້ ຫາກະລຸກແຕ່ກັບລຸກ ອັນນີ້ກໍຫາກະລຸກຕັ້ງແຕ່ໃສ່ນ້ຳເກືອ ກໍເລີຍຊິກິນເຂົ້າແລ້ວກໍຊິພັກຜ່ອນຕໍ່. ກະເພາະເປັນໂລກກະເພາະກົດໄຫຼຍ້ອນນີ້ ມາກິນປາໝູນຳກັນພີ່ນ້ອງ ປາທີ່ແຊບເດ້ພີ່ນ້ອງ ບໍ່ເຄີຍກິນນະ. ຕົ້ມເຄັມ ບໍ່ໄດ້ໃສ່ໝາກພິກ ເປັນກະເພາະ. ມາພີ່ນ້ອງມາ. ໃຜຢູ່ສາຍນ້ຳຊີ ສາຍນ້ຳຂອງຊິເຄີຍກິນ ແຊບ. ດຽວມາລອງລ້ຽງ ກະຕ່າງມັກກິນພ້ອມແຫຼະພີ່ນ້ອງ. ມັນເປັນປາໜັງ ເນື້ອມັນຊິນິ້ມ. ກະລຸກໄດ້ພີ່ນ້ອງເອີຍ ພັກຜ່ອນ. ແລ້ວກໍທອດນ້ຳເກືອ. ນ້ຳຊາຕື່ນລົງ ຕື່ນລົງ. ຝົນຕົກມື້ກ່ອນກໍພໍຊິຊຸ່ມ. ຕົ້ມປາ. ເຂົ້າບໍ່ເປັນໝໍ້. ແນວມັກເຂົ້າບໍ່ເປັນໝໍ້ພີ່ນ້ອງ. ກິນແລ້ວກໍນອນພັກຜ່ອນ. ກະເພາະຂຶ້ນ ບໍ່ໄດ້ໄປໃສ. FC ຜູ້ຖ້າແກງໜໍ່ໄມ້ກໍຂໍໂທດຫຼາຍໆເດີພີ່ນ້ອງເດີ ກໍຊິບໍ່ໄດ້ໄປດອກ ບໍ່ມີແຮງ ຢ້ານໜ້າມືດກາງທາງ. ອັນນີ້ກໍຍັງເພິ່ງລຸກຈາກໃສ່ນ້ຳເກືອ ແບບວ່າມັນຢາກໜ້າມືດ. ຂໍໂທດຂໍອະໄພຫຼາຍເດີ ບໍ່ສະບາຍ. ກິນຕົ້ມປາແລ້ວຊິໄປນອນ ນອນພັກຜ່ອນ. ກິນເຂົ້າໄດ້ຫຼາຍກໍຊິມີແຮງຢູ່ດອກ. ຝາກບັນຍາກາດຊ່ວງນີ້ພີ່ນ້ອງ ຂອບຄຸນທຸກຄົນເດີ ເປັນກຳລັງໃຈ ເປັນຫ່ວງ. ແຮງເດ້.